ທາງບ່າວຊອນພີ່ນ້ອງເນາະ. ເອີບ ເອົາ ໂອ້ຍ ເອົາຜູ້ດຽວເລີຍ ຂຶ້ນເລີຍ ເອົາໄວ້ນັ່ງເລີຍກໍໄດ້ ອຶບ ເນາະ ໄວ້ ເອົາຕູ້ໄປນັ່ງເນາະ. ຈັກເປົາ ປະ ສອບໜຶ່ງພໍແລ້ວເຈົ້າ. ແລ້ວກໍບໍ່ແມ່ນອັນນັ້ນ ບໍ່ແມ່ນ ບໍ່ແມ່ນເນາະ. ທາງບ່າວຊຽງກໍຕາມຫຼັງກັນມາແຫຼະພີ່ນ້ອງເນາະ. ບືນພູບືນຜາໄປນຳກັນ ນ້ຳຈົນຍ້ອຍໄປເລີຍເນາະ. ເອົາ ພີ່ນ້ອງເອີຍ ຫາສຽບໂທລະສັບກ່ອນບາດນີ້ ບໍ່ໄຫວແລ້ວ. ຈາມກັບເຂົ້າ 10,000 ເນາະ. ເອົາ ຊື້ເຂົ້າໃຫ້ 20,000 ເອົາໃບນີ້ເອົາ ມາ ເອີບ ສາມ ສີ່ ສີ່ໃບມາ ເອີບ ນີ້ ເຈ້ອາລົມດີເອີຍ ຊື້ຂອງກິນແດ່ ເອົາ ຊື້ກັບເຂົ້າໃຫ້ອັນບ່າວຊອນກ່ອນພີ່ນ້ອງເນາະ. ລາວແລ່ນວຽກແຕ່ເບິດມື້ ລາວຍັງບໍ່ໄດ້ກິນເຂົ້າຢູ່. ເອົາ ນີ້ໄມ້ໜຶ່ງເຈົ້າ ແລ້ວກະອັນນີ້ ແລ້ວກະອັນນີ້ຢ່າງລະໄມ້ ໄມ້ເທົ່າໃດແມ່? ລະ ເຂົ້າຈັກ 20,000 ກໍໄດ້ເດີ. ໄປໃສນໍ? ຊິເຂົ້າບ້ານ ສະແລນ ສະແລນ ໂດຍ ຕາດສະແລນ ໄປອັນເລື່ອງສາວອອນໃຫ້ເພິ່ນກ່ອນເນາະ. ເປັນຈັກພັນນະ? ໂດຍ ຊື້ເຂົ້າໃຫ້ເພິ່ນກ່ອນພີ່ນ້ອງເນາະ. ປຶບ ຊື້ເຂົ້າເຂົ້າໄປໃຫ້ເພິ່ນກິນຢູ່ນີ້ໃນລົດ ແລ້ວກະຊິເດີນທາງເລີຍພີ່ນ້ອງເນາະ ເພາະວ່າທາງເຮົາກະຊິໄດ້ຢູ່ແຕ່ມື້ນີ້ເນາະ ມື້ແລງກະເດີນທາງກັບແລ້ວເນາະ. ໂອ້ຍ ຂອບໃຈເຈົ້າ. ເອົ້າ ອັນທາງບ່າວຊອນກິນເຂົ້າໄປນຳທາງແລ້ວເດີ. ໂດຍເນາະ ມີໜຶ່ງ ສອງ ສາມ ສີ່ຄົນພີ່ນ້ອງເນາະ. ໄປພີ່ນ້ອງເນາະ ຊື້ເຂົ້າແລ້ວກໍຕ້ອງມີນ້ຳອີກພີ່ນ້ອງເນາະ ແກ່ນເຂົ້າມາກໍຍາກອີກບາດນີ້. ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ທຸກຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເພິ່ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ຕອນນີ້ກະຊິເດີນທາງເຂົ້າໄປໝູ່ບ້ານແລະຕາດສະແລນພີ່ນ້ອງເນາະ. ກະຟ້າວເຂົ້າໄປແລ້ວກະຟ້າວກັບອອກມາແດ່ມື້ນີ້ ເພາະວ່າເບິດເວລາແລ້ວມື້ນີ້ເນາະ ຕ້ອງເດີນທາງກັບພູມລຳເນົາອີກມື້ນີ້ກະເນາະ. ຈັກຊິໄດ້ເມືອຮອດບ້ານຈັກໂມງຈັກທຸ່ມພີ່ນ້ອງເນາະ. ຕິດຕາມຮັບຊົມນຳກັນພີ່ນ້ອງເນາະ. ທາງເຈ້ເພິ່ນກໍບໍລິການຢ່າງດີພີ່ນ້ອງເນາະ. ຈັກພັນເຈ້? ໂດຍ ເຈົ້າ ອຶບ ຂອບໃຈເຈົ້າເນາະ. ອຶບ ໄປ ຂອບໃຈເດີ. ເອົາກໍໄດ້ແຫຼະ. ເອົ້າ ກິນເຂົ້າກໍຕ້ອງກິນນ້ຳ ກິນໂລດເດີ ກິນໂລດເຂົ້ານັ້ນເນາະ. ອັນນັ້ນແມ່ ມີເຂົ້າບໍ່? ເຂົ້າສານ ເອົາເຂົ້າສານໃນກະສອບໜຶ່ງເນາະ. ສອບເທົ່າໃດ? ຮະ? 650,000. ດຽວ ມານີ້ ມານີ້ ເອົາໄປ ມານີ້ຈົ້ານະ. ເອົາເຂົ້າກະສອບໜຶ່ງ ແລ້ວກະໄຂ່ແຜງໜຶ່ງ ໄຂ່ໄກ່ ໄຂ່ແຕະໜຶ່ງ ແຕະໜຶ່ງ ກະອັນປາກະປ໋ອງສອງແພັກ ແລ້ວກະ ຈື່ໄດ້ຢູ່ບໍ່ເນາະ ບາດນີ້ແມ່ຄ້າກໍໄດ້ ເອີຍເນາະ. ເອົາໜຶ່ງກະສອບ ໄຂ່ໝົດ ໄຂ່ໜຶ່ງ ໂດຍ ໄຂ່ໜຶ່ງແຕະ ລາວ ປາກະປ໋ອງສອງແພັກ ກະ ແລ້ວກະ ໄຂ່ ໂດຍ ປາກະປ໋ອງຕົວຖືກເດີ ເອີ ໂດຍ ສາມແມ່ຄົວບໍ່ເອົາເດ້ ສາມແມ່ຄົວບໍ່ມີ ໂອເຄ ໂອເຄ ແລ້ວກະອີຫຍັງອີກ ມີ ມີສອງ ສອງແກັດ ມີ ໂດຍ ໂອເຄ ເອົາສ່ຳນັ້ນກ່ອນ ສີ່ລາຍການ ລວມຍອດມາເບິ່ງຢູ່ບາດເນາະ. ອ້າວ ຈື່ໄດ້ຢູ່ບໍ່ບາດນີ້? ໂຕ ແດດ ແດດພີ່ນ້ອງເນາະ. ໄດ້ເນາະ ທາງຫຼັງນີ້ກະສີ ອັນທາງຫຼັງນີ້ກະມີເຂົ້າຂອງເຕັມເລີຍເນາະ. ທາງບ່າວສອນພີ່ນ້ອງເນາະ. ເອີບ ເອົາ ໂອ້ຍ ເອົາຜູ້ດຽວເລີຍ. ຂຶ້ນເລີຍ ເອົາໄວ້ນັ່ງເລີຍກໍໄດ້. ອຶບ ເນາະ ໄວ້ ເອົາຕູ້ໄປນັ່ງເນາະ. ຈັກເປົາ? ປະ ສອບໜຶ່ງພໍແລ້ວເຈົ້າ. ແລ້ວກໍ ບໍ່ແມ່ນ ອັນນັ້ນບໍ່ແມ່ນ ບໍ່ແມ່ນເນາະ. ໄຂ່ແຕກບໍ່ຈັກ ໄຂ່ນີ້ເບິ່ງ ໄຂ່ບໍ່ແຕກເນາະ. ເບິ່ງໄຂ່ແຕກເດີ. ໂດຍເນາະ. ອ້າວ ມາໄວ້ທາງນີ້ກໍໄດ້ ເຂົ້າໜ້ານັ່ງເລີຍກໍໄດ້ເນາະ. ອຶບ ນະ ແລ້ວກໍປິດເລີຍກໍໄດ້. ເອົ້າ ເບິ່ງມືເດີ. ມີໄຂ່ ມີເຂົ້າ ປາກະປ໋ອງ. ສີ່ຢ່າງ ສີ່ຢ່າງ. ມາມ່າອີກສອງແກັດ. ໂດຍເນາະ ເອົາຂຶ້ນເລີຍພໍ່. ເອົາ ເນາະ. ເອົາ ຜູ້ໜຶ່ງໄປໃສເລີຍ? ນີ້ເດ້. ໂອ້ ເທິງປະຕູເພິ່ນແດດ. ໂດຍ ໂດຍ ໂດຍເນາະ. ເອົາ ດຽວລໍຖ້າຈັກໜ່ອຍເນາະ. ແດດຢູ່ພີ່ນ້ອງເນາະ ແດດແຮງອີ່ຫຼີ ເຫື່ອໄຫຼໄຂ່ຍ້ອຍເນາະ. ເອັດ ນັ້ນ ໂທລະສັບກໍຄ້າງແລ້ວບາດນີ້. ຝາກ່ອງກັນ. ປວດແຂ້ວອັນນີ້ນະ. 65 180,000 150,000 70. 1,080,000. ຄັກແນ່ບໍ່ພໍ່? ໂອເຄເນາະ. 1,080,000 ໂດຍ 1,080,000 ກີບພີ່ນ້ອງເນາະ. ຄ່າເສຍຫາຍ 1,080,000 ກີບເນາະ. ມາ ໂອນ ອຶບ ໂອນ ໂອ້ ອັນໂອນໄດ້ບໍ່? ສະແກນຈ່າຍໄດ້ບໍ່? ບໍ່ໄດ້. ໂອນຈ່າຍໄດ້ບໍ່? ໂດຍ ໂດຍ ເອົາບັນຊີມາ. ທາງຕູ້ພໍ່ວ່າບໍ່ໄດ້ເພິ່ນວ່າ. ຫຼືວ່າມີແຕ່ເງິນສົດບໍ່? ໂອ້ ເງິນສົດກໍບໍ່ໄດ້ກົດອອກມາແລ້ວເນາະ. ແຖວນີ້ແຮ່ງຫາບ່ອນຍາກຊ້ຳພີ່ນ້ອງເນາະ. ເດ້ ເນາະ ເບິ່ງກ່ອນເນາະ. ທະນາຄານນີ້ກໍຊິໂອນໄດ້ຢູ່ແຕ່ວ່າ ອັນນີ້ກໍໂອນໄດ້ຢູ່ແຕ່ວ່າລຸງ. ໄດ້. ໂອເຄ ຖາມຜູ້ຜົວເພິ່ນວ່າບໍ່ໄດ້ລາວວ່າ. ເປັນຫຍັງ ເງິນມັນໄດ້ຢູ່. ອຶບ 1,080,000. 1,080,000 ກີບ. ເອົາມາພີ້ແມ່ ສະມາພີ້ເນາະ. ເອົາ ໂດຍ ແປັບໜຶ່ງເດີ ຖ້າເບິ່ງສະລິບນຳກັນກ່ອນເນາະ. ອຶບ ໄດ້ແລ້ວບໍ່? ເບິ່ງຢູ່ນີ້ ແມ່ນບໍ່? ແມ່ອຸບເປັນໄວ້ເດີ. ລາວຊິອຸບໄວ້ ອຸບໄວ້ກ່ອນ. ອຸບໄວ້ຮຽບຮ້ອຍເນາະ. ໂອເຄເນາະແມ່ເນາະ. ຈັກແມ່ເບິ່ງເດີ. ເນາະ ໂອເຄເນາະ. ຂອບໃຈຫຼາຍໆເຈົ້າ. ເອົາ ພໍ່ຂຶ້ນເລີຍບາດນີ້ເນາະ. ຮະ? ອໍ ເພິ່ນຍັງຊື້ຂອງຢູ່ ແປັບໜຶ່ງເນາະ. ຮ້ອນພີ່ນ້ອງເນາະ. ແປັບໜຶ່ງ ຖ້າເພິ່ນຊື້ຂອງກ່ອນເນາະ. ອັນນີ້ກໍເປັນເວລາທ່ຽງໆ ແກ່ໆ ເພິ່ນເນາະ. ຊື້ຖ້ວຍເນາະ. ໄປເນາະ ຮ້ອນແດດແດ່ພີ່ນ້ອງເນາະ. ເວລາລົດແລ່ນກໍຊິເຢັນແດ່ດອກເນາະ. ກິນແລ້ວເດີ ອັນບ່າວສອນເຂົ້າແລ້ວເດີ. ຕາມສະບາຍເລີຍເດີເຈົ້າເດີ. ເອົາ ໄປ ທາງເຮົາກໍໄດ້ເດີນທາງພີ່ນ້ອງເນາະ. ຮຶບ ມັນກໍຮ້ອນຢູ່ນອກໄປ. ໄປພີ່ນ້ອງ ຕິດຕາມຮັບຊົມໄປນຳກັນອີກເນາະ. ເຕີມນ້ຳມັນກ່ອນບາດນີ້. ເຕີມນ້ຳມັນແດ່ 500,000 ເບິດແລ້ວພີ່ນ້ອງເອີຍ. ໂດຍ ໂອ້ຍເນາະ ນ້ຳມັນກະ ໃນການເດີນທາງຮອບນີ້ກະ ປົກກະຕິນີ້ຊິໄດ້ກັບລົງເດ້ພີ່ນ້ອງເນາະ. ຮອບນີ້ຂຶ້ນໄປໄກຫຼາຍເນາະ ເຂົ້າໄປເລິກ ກໍເລີຍຕ້ອງໄດ້ເຕີມອີກ ເບິດ ເບິດພີ່ນ້ອງເນາະ. ເອີ ຂຶ້ນໄວອີ່ຫຼີນະເນາະ ຕຶ້ມ ຕຶ້ມ ຕຶ້ມຂຶ້ນພີ່ນ້ອງເນາະ ເກນ້ຳມັນນີ້ນະ. ຕອນນີ້ກະເປັນເວລາທ່ຽງໆ ພີ່ນ້ອງເນາະ ຮ້ອນແດດບໍ່ໃຫ້ເວົ້າ. ເອັດ ໂບກດຽວເລີຍບໍ່? ປາດ ໜ້າຈົນຫຍໍ້ ມັນແດດເດ້ພີ່ນ້ອງເນາະ. ສະບາຍດີເຈົ້າ. ໂອ້ຍເນາະ ລຸຍໜັກສອງມື້ແລ້ວເດ້ນີ້ເນາະ. ໂອ້ ສອງຮອບແລ້ວໄປ ສອງຮອບແລ້ວພີ່ນ້ອງເນາະ. ກຳເມີນ ກຳເມີນຈຽວໆ ແມ່ນບໍ່? ກຳເມີນຈຽວໆ ກຳເມີນຈຽວໆ ນີ້ກໍໄດ້ມາຈາກລຸງແຫຼະພີ່ນ້ອງເນາະ. ເປັນເຕີມນ້ຳມັນ ຫຼືຊື້ເຂົ້າຊື້ຂອງ ເພິ່ນຊິມັກກຳເມີນຈຽວໆ ເພິ່ນວ່າເນາະ. ເຮົາກໍທາງບ່າວເຜິ້ງກໍເລີຍຖາມ ກຳເມີນຈຽວໆ ນີ້ແມ່ນຫຍັງ? ຂອບຫຍັງກໍລູກ ຂອບໃຈຫຼາຍໆ ບໍ່? ຂອບໃຈຫຼາຍໆ ຂອບໃຈຫຼາຍໆ ເພິ່ນວ່າພີ່ນ້ອງເນາະ. ເດີ ເຂົ້າໄປພຸ້ນນະ ມັນບໍ່ໄດ້ໄດ້ຫຍັງເດ້. ໂອ້ ເນາະ ໂຍນກ່ອນ. ໂດຍເນາະ ເອົ້າ ທາງບ່າວເຜິ້ງກະພຸ້ນແຫຼະ ຊິເກັບພາບບັນຍາກາດໃຫ້ພີ່ນ້ອງຮັບຊົມເປັນໄລຍະໆ ກໍແລ້ວກັນພີ່ນ້ອງເນາະ. ຕອນນີ້ກະເຂົ້າໄປແລ້ວສັນຍານບໍ່ມີເດ້ພີ່ນ້ອງເນາະ. ເອົາ ຕິດຕາມນຳກັນອີກພີ່ນ້ອງເນາະ. ພີ່ນ້ອງເນາະ ນີ້ແຫຼະ ເສັ້ນທາງກະ ໂອ້ ລົມເຂົ້າມາອີກພີ່ນ້ອງເນາະ. ໃຫ້ທາງອັນບ່າວຊອດເພິ່ນກິນເຂົ້າໄປນຳທາງເລີຍເນາະ. ເອົາລະເດີ ເອົາແບບອັນທາງອັນປະຕູເພິ່ນບໍ່ກິນເຂົ້າບໍ່ເນາະ. ທາງອັນເພິ່ນກໍພໍດີເພິ່ນຊິເຂົ້າໄປເວົ້າຄວາມກັນເລີຍພີ່ນ້ອງເນາະ. ອັນໄປຖາມເລື່ອງທີ່ວ່າ ອັນ ເຊິ່ງກໍວ່າຖາມທາງນ້ອງອອນນຳວ່າເພິ່ນຊິກັບມາຢູ່ຢູ່ບໍ່ ຫຼືວ່າຊິຢູ່ພຸ້ນເລີຍຫັ້ນນະພີ່ນ້ອງເນາະ ປະມານນີ້ເນາະ. ຈັ່ງໃດກໍຕິດຕາມໄປນຳກັນພີ່ນ້ອງເນາະ ວ່າສະຖານະການທາງນັ້ນຊິເປັນແນວໃດເນາະ. ນີ້ແຫຼະ ເສັ້ນທາງໄປກໍໄດ້ ທາງບ່າວຊຽງເພິ່ນກໍມານຳຫຼັງ ຂີ້ຝຸ່ນໄງ່ງ່ອງເລີຍພີ່ນ້ອງເນາະ. ໂອ້ ລໍ້ລົດ ສົງໄສວ່າຂີ້ຫີນເຂົ້າລໍ້ລົດເນາະ. ຕັ້ງພັບໆໆ ພີ່ນ້ອງເນາະ. ລົດກໍທ່ຽວເຂົ້າມານີ້ກໍສອງຮອບແລ້ວ ກໍກັບເມືອນີ້ຄືຊິໄດ້ໄປເຊັກສະພາບຢູ່ພີ່ນ້ອງເນາະ. ເຂົ້າສູນອີຊູຊູແຫຼະເນາະ. ແດດໄດ້ມື້ນີ້ກໍໄດ້ ມັນເປັນເວລາທ່ຽງໆ ເລີຍແຫຼະເນາະ. ອັນທາງອັນບ່າວສອນບໍ່ໄດ້ເຄີຍເຂົ້າໄປຈັກເທື່ອບໍ່ບ້ານ? ບໍ່ເຄີຍເນາະ ພີ່ນ້ອງເນາະ. ໄກເດ້ ຮະ? ບໍ່ກ້າໄປ ໄວລຸ້ນຫຼາຍເນາະ. ໄປມື້ນັ້ນອັນຊຸຂ້ອຍເຂົ້າໄປກະໄວລຸ້ນ ເຫັນລົດຈອດຢູ່ແລ້ວໄປບິດລົດ ບິດລົດໃສ່ຫັ້ນນະ. ບິດລົດຈັກໃສ່ແລ້ວ ຊຸເພິ່ນຊົນກັນເອງ ຕຳກັນນະ ພຸ້ງໃສ່ລົດບ່າວຊຽງ ລົດບ່າວຊຽງກໍໄດ້ແຜ່ມາແຜ່ໜຶ່ງ. ອັນທາງເຮົາຫາບໍ່ໄດ້ຢ້ານຫຍັງ ແຕ່ວ່າເຫດເຂົາກໍ່ເຫດເອງເຂົາ ແລ້ວມັນຊົນກັນເອງເນາະ. ລົດຊຸເພິ່ນກໍລົ້ມບາດນີ້ເນາະ. ເມົາເຫຼົ້າເພິ່ນວ່າ ຈັກຊິເຮັດໄປເພື່ອຫຍັງ ເຮົາກໍໄດ້ ເຮົາກໍບໍ່ເຂົ້າໃຈເພິ່ນຄືກັນພີ່ນ້ອງເນາະ. ແລະຖະໜົນຫົນທາງກໍໄດ້ ຄົດຄ້ຽວເດ້ພີ່ນ້ອງເນາະ. ເຮັດຊ່ຳຊິເຮັດບາດນີ້ ທາງກໍຍາກ ແມ່ນ ທາງຍາກໄດ໋ນີ້ນະ. ເອີບ ໂອ້ຍ ໂອ້ ໝາກໄຂ່ຫຼັງກໍຢາກຫຼຸດພີ່ນ້ອງເນາະ. ໃນອັນຄອງນ້ຳອັນນີ້ກໍເຄີຍມາຖ່າຍຄລິບໃຫ້ປ້າລຸງເບິ່ງແຫຼະພີ່ນ້ອງເນາະ. ເຄີຍເຂົ້າໄປອັນທາງອັນບ້ານອາຫໍ່ເນາະ. ເຂົ້າໄປທາງອາຫໍ່ ອັນທາງບ່າວເຜິ້ງກະໄດ້ເກັບພາບບັນຍາກາດວິຖີຊີວິດທາງຊາວບ້ານເພິ່ນໃຊ້ຊີວິດ ດຳລົງຊີວິດຢູ່ພີ່ນ້ອງເນາະ. ຫາຊ່ອນລູກຮວກ ຊ່ອນກຸ້ງ ຊ່ອນປາ ຢູ່ຕາມຫ້ວຍຕາມຮ່ອງ ຫ້ວຍໜອງຄອງບຶງນີ້ແຫຼະພີ່ນ້ອງເນາະ. ອັນນີ້ກໍຍັງບໍ່ໄດ້ເຄິ່ງທາງຈັ່ງໃດພີ່ນ້ອງເນາະ. ໄປ ຄັນຊັ້ນກໍຊິເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງອີກເລັກນ້ອຍກໍແລ້ວກັນພີ່ນ້ອງເນາະ. ຕອນນີ້ກໍຊິໂຈະໆໄວ້ກ່ອນເນາະ ໂທລະສັບກໍຮ້ອນແຮງແລ້ວເນາະ ແບັດກໍຄືຊິບໍ່ຮອດໃສພີ່ນ້ອງເນາະ. ວິວທິວທັດກໍງາມຢູ່ພີ່ນ້ອງເນາະ. ເອີບ ລົມແຮງເລີຍເດີພີ່ນ້ອງເນາະ ລົມເຂົ້າໄມ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ ແລະ ຢາກໃຫ້ພີ່ນ້ອງໄດ້ເບິ່ງວິວທິວທັດກາງແຈ້ງພີ່ນ້ອງເນາະ ຕອນທ່ຽງໆ ແດດແຮງໆ ແຮງໆ ພີ່ນ້ອງເນາະ. ສຽງຫີນເຂົ້າລໍ້ລົດເນາະ ເອັດ ໂອ້ ເດັກນ້ອຍອາບນ້ຳພີ່ນ້ອງເນາະ ຖ່າຍໃຫ້ເບິ່ງບໍ່ໄດ້ເນາະ ເປັນພາບບັນນາກະບໍ່ສົມມາພາຄວນປານໃດເນາະ. ເດັກນ້ອຍເຕັມລຳນ້ຳລຳທານຢູ່ເນາະ ຕາມຫ້ວຍໜອງຄອງບຶງ ເພິ່ນໃຊ້ຊີວິດແບບນີ້ເດ້ພີ່ນ້ອງເນາະ ທາງນີ້ ເພິ່ນໃຊ້ອາບນ້ຳໃນຫ້ວຍຮ່ອງທີ່ວ່າໄຫຼມາຕາມຊ່ອງທາງລິມເຂົາ ຕີນເຂົາວ່າຊັ້ນຊະພີ່ນ້ອງເນາະ ນີ້ແບບນີ້. ຄລິບໃນນີ້ກໍເຄີຍຖ່າຍໃຫ້ປ້າລຸງເບິ່ງແລ້ວແຫຼະພີ່ນ້ອງ. ໂອ້ຍ ດາກແຫຼມໆ ໄປຖືກກັບອັນທ້າຍລົດ ບາດນີ້ດັງກຶກໂລດພີ່ນ້ອງເນາະ. ໂອ້ ໂຈະໄວ້ກ່ອນກໍໄດ້ພີ່ນ້ອງເນາະ ໄຫວ ເຈັບກົ້ນ. ກິນເຂົ້າກິນນ້ຳຮຽບຮ້ອຍພີ່ນ້ອງເນາະ. ອັນທາງບ່າວສອນນີ້ ເຂົາວ່າມີໄກ່ ໄດ້ແລ້ວບໍ່ໄກ່? ໄປຊື້ເອົາຢູ່ບ້ານເພິ່ນບໍ່? ອໍ ໄປຊື້ເອົາຢູ່ບ້ານເພິ່ນກໍໄດ້ເນາະ. ພໍດີແຫຼະ ມີເຫຼົ້າເນາະ ມີເຫຼົ້າສອງຂວດເປັນຮີດເພິ່ນ ແລ້ວກະຖ້ວຍເນາະ ຖ້ວຍສອງ ເຫຼົ້າສອງຂວດ ແລ້ວກະມີໄກ່ໂຕໜຶ່ງເນາະ. ໄປເວົ້າຖ້ອຍຫອຍຄວາມກັນພີ່ນ້ອງເນາະ. ເອີບ ໂອ້ຍ ເນາະ ນ້ຳກໍມີຄື້ນພີ່ນ້ອງເນາະ. ໂອ້ ມັນໝຸ່ນເບິດແລ້ວບໍ່ ຄອນໂຊນທາງໃນນີ້ພີ່ນ້ອງເອີຍເນາະ ຈົນຟຸ້ງພີ່ນ້ອງເນາະ. ເອົາ ກະອັນຕະລາຍແດ່ພີ່ນ້ອງເນາະ. ນີ້ເຈົ້າກະເດັນເນາະ. ອີ່ມຢູ່ບໍ່? ກິນເຂົ້າອີ່ມຢູ່ບໍ່? ມື້ກີ້ນີ້ແຄ້ນເຂົ້າ ພໍດີລົດໂຕນຂຸມກໍລົງເລີຍເນາະ. ບ່າວສອນພີ່ນ້ອງເນາະ ນ້ອງບ່າວຄຳເນາະ ຊື່ສອນຄຳ ສອນກັບຄຳພີ່ນ້ອງເນາະ. ນ້ອງກໍຊື່ສອນ ອ້າຍຊື່ຄຳເນາະ ແລະ ພູກະພູໂຄໂລດໝົດແລ້ວພີ່ນ້ອງເນາະ. ເອັດບາດນີ້ ປຽກເບິດພີ່ນ້ອງເນາະ. ໂອ້ ຄັກອີ່ຫຼີນີ້. ເອົາ ພຸ້ນແຫຼະ ພົບພໍ້ກັນອີກເທື່ອໜຶ່ງກັນຢູ່ບ້ານຕາດສະແລນພີ່ນ້ອງເນາະ. ໂຈະໄວ້ກ່ອນເນາະ ໂທລະສັບ ມາຮອດບ້ານຕານາງກ່ອນເນາະພໍ່. ເອັດ ຈົວເນາະ. ໄປພີ່ນ້ອງ ຕິດຕາມຮັບຊົມກັນອີກເນາະ. ຊີ້ແຫຼະ ວິຖີຊາວບ້ານເພິ່ນກະຫາບກະເຕາະກະຕ່າໄປຕາມຖະໜົນຫົນທາງເນາະ. ໂອ້ ຫາຢູ່ຫາກິນພີ່ນ້ອງເນາະ. ໄດ້ຢູ່ບໍ່ແມ່ຕູ້? ຍິ້ມເປີ້ຍລາວກໍໄດ້ເນາະ. ເພິ່ນອາດຊິເວົ້າບໍ່ແມ່ນພາສາດຽວກັນເນາະ ເພິ່ນອາດຊິເວົ້າພາສາຊົນເຜົ່າ ພາສາລະເພິ່ນກໍໄດ້. ຄວາມລາວ ບາງຄົນກໍບໍ່ຮູ້ຄວາມລາວເນາະ. ໂດຍ ບາງຄົນກໍຮູ້ເນາະ. ອໍ ຖ້າເກີດຢູ່ເຂດໃນໆນີ້ຊິບໍ່ຮູ້ເນາະພໍ່ເນາະ. ໂດຍ ເອົ້າ ຄັນຊັ້ນພົບພໍ້ກັນຢູ່ບ້ານຕາດສະແລນກັນແລ້ວກັນພີ່ນ້ອງເນາະ. ພີ່ນ້ອງເນາະ. ໂອ້ຍ ເອີ ພີ່ນ້ອງເນາະ ທາງບ່າວເຜິ້ງເຂົ້າມາກັບລຸງຈັນຕະຫຼອດ ກະຮອດແຕ່ໝູ່ບ້ານອັນນີ້ພີ່ນ້ອງເນາະ ຮອດແຕ່ໝູ່ບ້ານຕານາງນີ້ແຫຼະ. ໂດຍ ໝູ່ບ້ານເພິ່ນ 30 ປາຍຫຼັງຄາເຮືອນເພິ່ນວ່າເນາະ. ອັນນີ້ບັນຍາກາດຕອນບ່າຍໆ ບ່າຍໆ ພີ່ນ້ອງເນາະ. ພໍ້ອີກແລ້ວເນາະ ເດັກນ້ອຍບໍ່ໃສ່ເສື້ອຜ້າ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເນາະ. ທາງບ່າວຊຽງກະຕາມຫຼັງກັນມາແຫຼະພີ່ນ້ອງເນາະ. ບືນພູບືນຜາໄປນຳກັນເນາະ. ເຮັດເປັນທາງຫີນແດ່ ແລ້ວກະທາງລາດຢາງແດ່ເນາະ. ອຶບ ຮອດບ່ອນທີ່ປີນພູຂຶ້ນໄປກິນເຂົ້າກະນີ້ແຫຼະພີ່ນ້ອງເນາະ. ມື້ນັ້ນປີນພູຂຶ້ນໄປກິນເຂົ້າຢູ່ນີ້ແຫຼະເນາະ. ອໍ ເພື່ອຊິຂຶ້ນຮອດພີ່ນ້ອງເນາະ. ດຽວເບິ່ງຄືຈະວ່າອັນນັ້ນເດ້ ແຕ່ວ່າມັນຊັນແຮງອີ່ຫຼີນະ. ຂຶ້ນໄປກິນເຂົ້າບ່ອນນີ້ແຫຼະພີ່ນ້ອງເນາະ. ເຮັດບາດ ຂຶ້ນມັນ ເນາະ. ໂອ້ ລົດຈັກກໍຈອດຢູ່ປາຍຊິເລີຍນີ້ເນາະ. ຂຶ້ນມັນເນາະ. ຊັ່ງກິໂລຂາຍເລີຍພີ່ນ້ອງເນາະ. ພວກເນີ້ຍໄກ່ ປາວຽກກິໂລໂຍເອີຍ. ໄຫນລະໄຫນ ເພິ່ນອາບນ້ຳເນາະ. ບ້ານຕານາງ ອັນນີ້ກໍບ້ານຕານາງບໍ່ພໍ່? ບ້ານຕານາງ. ຊາມຄຸ້ມ ຊາມຄຸ້ມ. ຊາມບ້ານກໍຢູ່ ບ້ານກະຈາຍກະຈາຍນີ້ແຫຼະ ເນາະ. ຈຸດ ຊຸມລະໂກເນາະ. ເປັນອັນເຂົາຫົວໂລ້ນໝົດແລ້ວພີ່ນ້ອງເນາະ. ອັນນີ້ຄືສຸດແລ້ວແມ່ນບໍ່ພໍ່? ຄຸ້ມບ້ານຕານາງມານີ້ເນາະ. ບ້ານຕານາງໝົດແລ້ວ. ນີ້ແຫຼະ ເຄີຍເຂົ້າມາຮອດແຕ່ບ້ານນີ້ພີ່ນ້ອງເນາະ. ເຄີຍເຂົ້າມາຮອດແຕ່ນີ້. ອໍ ຂ້າງໜ້າບ້ານລະເຕືອງບາດນີ້. ໂອ້ ຕຳເຂົ້າອີກພີ່ນ້ອງເນາະ. ສາວນ້ອຍກໍຮ້ອງແຊວໆ ພີ່ນ້ອງເນາະ. ຊ່ຳນົກອຽງພໍ້ບັກໄຮ ພີ່ນ້ອງເອີຍ. ພຸ້ນແຫຼະພີ່ນ້ອງເນາະ. ໂອ້ ໂຕນັ້ນໄດ້ຢູ່. ໂອ້ ໂອ້ ຂຶ້ນພູນີ້ຍັງບໍ່ຮອດແມ່ນບໍ່? ບໍ່ທັນຮອດພູ. ໂອ້ ອັນນີ້ຄືພູນ້ອຍໆ ພູນ້ອຍໆ ພໍ່ເພິ່ນວ່າເນາະ. ຂຶ້ນໄປອີກ ຄືທາງອັນ ຂຶ້ນໄປມື້ໜ້ານະ ມື້ແລກທີ່ຂຶ້ນໄປນະ ພູບັກໃຫຍ່ບັກສູງພີ່ນ້ອງເນາະ. ແຕ່ວ່າວິວບ່ອນນີ້ກໍງາມເດ້ພີ່ນ້ອງເນາະ. ວິວງາມ ກະທາງຂຶ້ນມາກະອັນຕະລາຍແດ່ພີ່ນ້ອງເນາະ. ຮອດຈຸດນີ້ກະມີສັນຍານແດ່ພີ່ນ້ອງເນາະ. ໂອ້ ເພິ່ນເຜົາໄຮ່ພີ່ນ້ອງເນາະ. ເຮັດ ບໍ່ສຽງກໍຕາມຫຼັງມາຕິດໆ ພີ່ນ້ອງເນາະ. ເອົ້າ ພີ່ນ້ອງ ວິວທິວທັດກະຊິປະມານນີ້ເນາະ. ຖ້າເຫັນໃນໂທລະສັບ ຫຼືວ່າໃນໂທລະທັດນີ້ ກໍຊິໄດ້ອັດຖະລົດອີກແບບໜຶ່ງ. ມາສຳຜັດຕົວເອງແຫຼະ ແບບຄັກໄດ໋ພີ່ນ້ອງເນາະ. ບາດນີ້ ໄມ້ຈົນພັງ ເອົາບໍ່ໄດ້ກໍໄດ້ພີ່ນ້ອງເນາະ. ໂອ້ ພີ່ນ້ອງເນາະ ພໍ້ນ້ຳອີກແລ້ວບາດນີ້. ນີ້ກໍສາຍນ້ຳລຳທານທີ່ເພິ່ນໃຊ້ສອຍ. ນ້ຳຈົນຍ້ອຍພີ່ນ້ອງເນາະ. ເອົາ ພີ່ນ້ອງ ຫາສຽບໂທລະສັບກ່ອນບາດນີ້ ບໍ່ໄຫວແລ້ວ. ໂອ້ ພີ່ນ້ອງເນາະ ກ້ອງຈົນປຽກ. ເອົາ ເຮັດໝຸນຍູດຢູ່ພີ່ນ້ອງເນາະ ເບິ່ງກ່ອນ. ເນາະ ອັນເຂົ້າມາເຊັດໂທລະສັບກ່ອນ ບໍ່ໄຫວພີ່ນ້ອງເນາະ. ໄມ້ຕາຍແລ້ວກໍບໍ່ຈັກອັນນີ້ຮະ. ເນາະ ເອົາເລີຍ ໄມ້ກິນໄປກ່ອນ. ເອົາ ພີ່ນ້ອງ ເອົາ ໂຈະໄປກ່ອນພີ່ນ້ອງເອີຍ. ໂຄ້ງນີ້ແບບວ່າໂຄ້ງບໍ່ເຫັນຫາງເລີຍພີ່ນ້ອງເນາະ. ນີ້ແຫຼະ ມາປ່າດົງ ພູຜາປ່າໄມ້ ກໍຍັງມີຢູ່ພີ່ນ້ອງເນາະ. ໂຄ້ງນີ້ ຊວບ ຊວບ ລາ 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 ຍັງບໍ່ຮອດເດ້ພີ່ນ້ອງເນາະ ຍັງໄກເຕີບຢູ່ເດ້. ພຸ້ນແຫຼະ ຂຶ້ນໄປຢູ່ເທິງພຸ້ນແຫຼະ ຊິຂຶ້ນພູອີກ ຂຶ້ນພູອີກລູກໜຶ່ງ ຊິຮອດເນາະ. ນີ້ຄຸ້ມສະກີ ບ້ານຕໍ່ເຮືອຄຸ້ມສະກີເນາະ. ຮອດບ້ານຕໍ່ເຮືອແລ້ວກໍ ແມ່ນ ອີກ 5 ກິໂລ ອີກ 5 ກິໂລພີ່ນ້ອງເນາະ. ຄວາມທ້າທາຍ ແລ້ວກໍຄວາມດຸເດືອດດຸດັນເນາະ. ໂຄ້ງກໍໄດ້ ໃກ້ແລ້ວພີ່ນ້ອງເນາະ. ເດີນທາງເຂົ້າມານີ້ກໍປະມານ 2 ຊົ່ວໂມງພີ່ນ້ອງເນາະ. ທາງບ່າວບຸນເພິ່ນຈັບເວລາເບິ່ງ ເພິ່ນວ່າ 2 ຊົ່ວໂມງ ມື້ນັ້ນເຂົ້າມາກະ ແຕ່ວ່າໜ້າຈະຊົ່ວໂມງປາຍມື້ນີ້ເນາະ. ເປັນແນວໃດກໍບໍ່ຮູ້ ຕ່ວ່າເບິ່ງ ບໍ່ໄດ້ເບິ່ງເວລາຊ້ຳມື້ກີ້ນີ້. ເອັດ ເນີນນີ້ກໍຄືວ່າສຸດຍອດເລີຍພີ່ນ້ອງເນາະ. ອຶບ ອຶບ ໂອ້ຍ ລົດໃຫຍ່ສວນມາບາດນີ້ພີ່ນ້ອງເນາະ. ລົດແກ່ໄມ້ ໄມ້ຢູຄາ ໄມ້ວິກພີ່ນ້ອງເນາະ ບ້ານເອີ້ນໄມ້ວິກ. ອຶບ ດັບຮຽບຮ້ອຍ. ໂອ້ຍ ໂອ້ ຫຼາຍ ຕົວນີ້ສູງແຮງ ສູງຊັນພີ່ນ້ອງເນາະ ລົດຈົນຄ້າງ. ອັນເພິ່ນວ່າເພິ່ນຊິມາເວົ້າຄວາມເພິ່ນ ເພິ່ນຊິຂີ່ລົດຈັກມານີ້ ປາດໂທ້ ເນາະ ຢ້ານໄດ໋ພີ່ນ້ອງ ເປັນຕາຢ້ານໃນໝູ່ບ້ານນີ້ເນາະ. ຍັງບໍ່ວິດຄວາມສູງຄວາມຊັນຢູ່ພີ່ນ້ອງເນາະ ທັງຊັນທັງສູງ ແລ້ວກະຄົດຄ້ຽວອີກ. ເມື່ອກີ້ນີ້ລົດໃຫຍ່ສວນມາກະຕົກໃຈຢູ່ເດ້ເນາະ ເພາະວ່າຖະໜົນຫົນທາງກະບໍ່ໄດ້ໃຫຍ່ປານນັ້ນເນາະ. ເອັດ ເນີນນີ້ ເອົ້າ. ກັບອອກເມືອນີ້ກະຊິຄ່ຳໆພຸ້ນແຫຼະເນາະ ປະມານ ນີ້ຄຸຍງານແລ້ວກໍອອກມາແລ້ວ ປະມານບ່າຍໆເນາະ ບ່າຍ ໆ ບ່າຍ 2 ບ່າຍ 3 ປະມານນີ້ແຫຼະ. ເມືອກະເມືອເກັບງານຢູ່ນອກອີກເນາະ ແລ້ວວຽກແລ້ວງານແລ້ວກະເດີນທາງກັບພູມລຳເນົາພີ່ນ້ອງເນາະ. ນີ້ແຫຼະ ເນີນນີ້ຄືວ່າສູງຊັນທີ່ສຸດເລີຍພີ່ນ້ອງເນາະ ຂຶ້ນມານີ້ ທັງສູງ ທັງຊັນ ທັງຄົດ ທັງຄ້ຽວ ທັງຍ່ຽວ ທັງງໍ ໂອ້ ຈັກຊິເວົ້າແນວໃດ ເວົ້າຈົນບໍ່ຖືກພີ່ນ້ອງເນາະ. ບ່າວຊຽງກະນຳຄົນມາຢູ່ພີ່ນ້ອງເນາະ ພໍ່ໃຫຍ່ລາວໂຜໜ້າເອົາມາເຟ້ລາວເຮັດ. ນີ້ ເອັດ ບາດນີ້ ອຶບ ເປັນໂຊກເຂົາ ເປັນໂຊກເປັນເຂົານີ້ພີ່ນ້ອງນີ້ ກຳລັງຊີວິດພີ່ນ້ອງເນາະ. ອັນນີ້ແຫຼະ ໂຄ້ງສຸດທ້າຍແລ້ວແຫຼະເນາະ. ອຶບ ສູງເລີຍ ພູນີ້ຖືວ່າສູງເລີຍເນາະພີ່ນ້ອງ ຖືສູງ ຍັງແຕ່ສູງ ສູງບໍ່ສຸດອີກ ພູນີ້ກໍຖືວ່າສູງກໍແລ້ວກັນເນາະ. ພູນີ້ແຮ່ງສູງພີ່ນ້ອງເນາະ. ຝັ່ງນີ້ກໍວິວງາມ ຝັ່ງຂວາມືນີ້ແຫຼະ ສູງໆ. ໂອ້ ເຂົ້າໄປປະມານນັ້ນ ເລິກໆເລີຍ. ມາມື້ນັ້ນນະ ຊິຄຶ້ມໆແດ່ ມື້ນີ້ສະຫວ່າງແດ່ເນາະ. ໃຫ້ພີ່ນ້ອງໄດ້ເບິ່ງພາບບັນຍາກາດ ແຕ່ກໍບໍ່ໄດ້ ບໍ່ເຕັມທີ່ປານໃດເນາະ. ເຂົາຄົນລະລູກເລີຍພີ່ນ້ອງ ໄຕ່ທີ່ເຮົາໄຕ່ເຂົາອີກລູກໜຶ່ງ ຝັ່ງນັ້ນເຂົາໃຫຍ່ອີກລູກໜຶ່ງ ມີຝັ່ງນັ້ນອີກ ໂອ້ໂຫ ລູກໜຶ່ງເນາະ. ແນມລົງໄປນີ້ຄືໃກ້ໆເລີຍເນາະ ຂຶ້ນນີ້ ໂອ້ຍ ສຸດຍອດເລີຍ ໃກ້ແລ້ວແຫຼະພີ່ນ້ອງເນາະ. ໄປຕິດຕາມຮັບຊົມກັນອີກ ແລະ ທາງບ້ານສາວອອນກໍແລ້ວກັນພີ່ນ້ອງເນາະ. ພີ່ນ້ອງເນາະ ກໍເຂົ້າມາຢູ່ໃນລົດເປັນທີ່ຮຽບຮ້ອຍພີ່ນ້ອງເນາະ. ຢູ່ທາງນອກຮູ້ສຶກວ່າບໍ່ປອດໄພປານໃດເນາະ. ສູງຊັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົ້າ ສຳລັບຄລິບນີ້ກໍຄືຊິໄດ້ເວລາສົມມາພາຄວນແລ້ວພີ່ນ້ອງເນາະ. ພົບພໍ້ກັນຄລິບໜ້າກັນແລ້ວກັນ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ເສັ້ນທາງມາເມື່ອກີ້ນີ້ກໍປາດເນາະພີ່ນ້ອງເນາະ ຄ້າງ ລົດຈົນຄ້າງ ບໍ່ຈັກວ່າລົດ ບໍ່ຈັກຄົນ ທັງຄ້າງຫ້ອງໂອ້ພີ່ນ້ອງເນາະ. ໂອ້ ທາງນັ້ນກໍຍັງໄໝ້ວຶນໆຢູ່ ໂອ້ ເນາະ ຍັງຈູດກັນຢູ່ເນາະ. ເອົ້າ ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ເອົາເປັນວ່າສະບາຍດີກັນແລ້ວກັນພີ່ນ້ອງເນາະ.